ສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ກະເປັນມື້ແລກ ບັນຍາກາດຈະໄດ້ປ່ອຍແບ້ນ້ອຍອອກໄປ. ແບ້ນ້ອຍຈະໄດ້ປ່ອຍໄປນຳແມ່ມື້ນີ້ ເພາະວ່າແບ້ຫາກໍໄດ້ 2 ທິດ ຫຼື 3 ທິດ ແບ້ໄດ້ 3 ທິດພໍດີ ຊິໄດ້ປ່ອຍອອກໄປກິນຫຍ້ານຳແມ່ມັນມື້ນີ້. ປ່ອຍຫຼິ້ນຄັງໜ້ອຍໜຶ່ງກ່ອນ ປ່ອຍຫຼິ້ນຄັງໜ້ອຍໜຶ່ງແລ້ວ ຕົກແລງໜ້ອຍໜຶ່ງແລ້ວຊິປ່ອຍອອກໄປນອກ. ນີ້ແບ້ນ້ອຍ ລຸ້ນນີ້ແຫຼະ 20 ປາຍກວ່າໂຕ ໄດ້ປ່ອຍອອກໄປກິນຫຍ້ານຳແມ່ມັນ. ປ່ອຍລົງຫຼິ້ນຢູ່ຄັງກ່ອນ ຫຼິ້ນຫຍ້າໜ້ອຍໜຶ່ງ. ຊ່ວງນີ້ກໍເປັນເວລາ 12 ໂມງ 12 ໂມງກາງເວັນ. ແບ້ນ້ອຍເກີດໃໝ່ ຂາວເດ້ ພໍ່ມັນເພິ່ນ ພໍ່ພັນ ແປງຫຍ້າເຮົາ ແປງຫຍ້າລົດສີ. ຕົວນີ້ກໍແບ້ຫົວສາວ ພຸ້ນພໍ່ພັນ ເອີຍ ລູກມັນ. ຊອກ ບັກໂຕກະກິນຫຍ້າ ສະພາບເລີ່ມແຫ້ງແລ້ງລະ ຫຍ້ານະ ເບິ່ງດິນ. ນີ້ເຮົາກໍຫົດໜ້ອຍໜຶ່ງ ນ້ຳຫົດ. ນີ້ແບ້ນ້ອຍ ແບ້ຂາວ ມື້ນີ້ແຫຼະຈະໄດ້ປ່ອຍອອກໄປ ປ່ອຍໄປກິນຫຍ້າ ໄປນຳແມ່ລະ. ພໍ່ພັນກະຕິດເຊີງຊ່ວງນີ້ ແບ້ເກີດລູກແລ້ວເລີ່ມປະສົມພັນລະ. ແບ້ນ້ອຍ ຝົນແຫຼະ ຈະໄດ້ປ່ອຍອອກໄປ ພຸ້ນ ໄປພຸ້ນລະ. ນີ້ກະພາບບັນຍາກາດ ຊິໄດ້ປ່ອຍແບ້ນ້ອຍອອກໄປກິນຫຍ້າ 3 ທິດ ກະຄືຊິບໍ່ນອນລະ ຄືຊິບໍ່ນອນປ່າລະ ເບິ່ງລະ. ເດ້ ກິນນົມເພິ່ນ ແລ່ນດົງໆຢູ່. ແມ່ໜຶ່ງ ພວກນ້ອຍພຸ້ນ ພວກນີ້ແຫຼະຈະໄດ້ປ່ອຍອອກໄປ ມັນເຄີຍຕີນະ. ຝາກທ່ານຜູ້ຊົມກົດຕິດຕາມຊ່ອງ ຕາມໄປເບິ່ງແບ້ ພາບບັນຍາກາດການລ້ຽງແບ້ຂອງຟາມເຮົາ. ກະປົກກະຕິກະຄັນເຮົາແບ້ເກີດໃໝ່ ເຮົາປ່ອຍນີ້ ວ່າຕາມຫຼັກການແທ້ນີ້ກະຈະປະມານ 3 ທິດ 3 ທິດຊິປ່ອຍໄປໄດ້ນະ. ອັນນີ້ຮອດ 3 ທິດແລ້ວນີ້ ຄັນເຮົາປ່ອຍເຂົ້າປ່າເຂົ້າຫຍັງນີ້ ມັນກະຊິບໍ່ນອນລະ ໄປນຳແມ່ລະນີ້. ບາງໂຕກະເລີ່ມຊິຮຽນກິນຫຍ້າລະເດ້ ແຮນຫັ້ນແຮນນີ້ລະ. ເອົາ ຂໍຂອບໃຈທ່ານຜູ້ຊົມທຸກໆທ່ານທີ່ເບິ່ງວິດີໂອນີ້ ຂໍຂອບໃຈ.